ງົວສຸກແຕ່ວ່າບໍ່ມີໂຕກິນນະ ບໍ່ແມ່ນໝາກງົວແນວຢູ່ບ້ານເຮົາເນາະ. ເອົາເດີ ພໍ່ແມ່ພີ່ນ້ອງເດີ ຊ່ວງນີ້ກະບໍ່ໄດ້ເຂົ້າປ່າລະ ເພາະວ່າອອກມາເຮັດວຽກຢູ່ໃນເມືອງພີ່ນ້ອງ 2-3 ເດືອນພຸ້ນແຫຼະ ປະມານຍາມນົກມາພຸ້ນແຫຼະ ຈັ່ງຈະໄດ້ກັບບ້ານນະ ເດືອນ 3 ເດືອນ 4 ນະ ນີ້ກໍມາເລາະປ່າ. ບໍ່ມີນົກທາງນີ້ນະ ບໍ່ຄືຢູ່ບ້ານເຮົາເນາະ. ຢູ່ບ້ານເຮົານີ້ໄປເລາະຕອນເຊົ້ານີ້ບົນທຶດໆນະ ເບິ່ງກໍໝາກນະ ແດງຈັງເຄັ່ງຈັງຂ້າງ ແຕ່ວ່າບໍ່ມີໂຕກິນ. ບໍ່ຄ່ອຍມີສັດເດີທາງນີ້. ພໍມາເລາະມື້ນີ້ເນາະ ເລາະມື້ນີ້ກໍອີກປະມານ 4-5 ເດືອນພຸ້ນແຫຼະ ຈຶ່ງຈະໄດ້ເລາະກິນເຂົ້າປ່າ.